ໂຫຼ ສະບາຍດີອ້າຍນ້ອງໝົດທຸກຄົນເນາະ. ກ່ອນອື່ນໝົດກະຈະຕ້ອງກາບສະບາຍດີເນາະ ທາງຄົນທີ່ວ່າເຂົ້າມາເບິ່ງເນາະ ໃນຄລິບຂອງຂ້ອຍໃນຄລິບນີ້ເນາະ. ຊຶ່ງວ່າໃຜທີ່ວ່າເຂົ້າມາເບິ່ງແລ້ວກະຝາກກົດຕິດຕາມແດ່ເນາະ, ຝາກກົດຕິດຕາມ ກົດໄລ ກົດແຊ ແລ້ວກະໃຫ້ໝູ່ຫຼາຍຄົນໄດ້ເບິ່ງນຳກັນເນາະ. ມື້ນີ້ກະຫຼັງຈາກທີ່ວ່າເຂົາປັບປຸງໃໝ່ກະບໍ່ໄດ້ຫຼິ້ນເນາະ, ເຄຣດິດກະຕ່ຳ ແລ້ວກະລົງແຣງບໍ່ໄດ້ ແລ້ວກະມື້ນີ້ກະຊິມາຫຼິ້ນຫ້ອງອັນໂໝດທຳມະດາເນາະ. ແຕ່ວ່າເຮົາຈະຫຼິ້ນຮີໂຣໂຕໃດດີວະ? ໂອ້ຍ ເຂົາເລືອກໃຫ້ຊ້ຳ. ຫາມຶງ ເຂົາເລືອກໃຫ້ເນາະ. ໂອ້ ມູແຕ່ເວົ້າຫຼາຍເນາະ ເລີຍອັນບໍ່ໄດ້ເລືອກຮີໂຣ. ຫາມຶງເອີຍເນາະ ເມື່ອຕະກີ້ບໍ່ເວົ້າຫຼາຍກະດີລະ. ແຕ່ວ່າເອົາຄາລິນາກະດີຄືກັນເນາະ, ດີຄືກັນ. ບໍ່ແມ່ນວ່າຂ້ອຍຫຼິ້ນໂຕອື່ນກະໄດ້ເນາະ, ຄາລິນາກະບໍ່ຢາກຫຼິ້ນປານໃດ. ຕອນນີ້ກະກຳລັງລໍຖ້າເຂົ້າເກມຢູ່ເນາະ. ເຂົ້າເກມມາຮຽບຮ້ອຍແລ້ວ. ຈັງຫວະນີ້ເຮົາຈະຕ້ອງອັນຟາມກ່ອນເນາະ, ຟາມເປັນຫຼັກເນາະ ຕອນນີ້ແມ່ນ. ຟາມກ່ອນເນາະ, ຟາມໃຫ້ມັນໂຫດໆຈັກໜ່ອຍກ່ອນ. ເງົາໂຄ້ງນີ້ຫ້າວຫຼາຍ ຫ້າວຫຼາຍ. ເລເວລ 2 ລະຕອນນີ້. ເອົາບັບເນາະ ເອົາບັບກ່ອນ. ໂອ້ຍ ຍາດໄລ່ເສີຍ. ແຕ່ວ່າມັນນັ້ນຈະຍາດອັນບາງໂຕໄດ້ເນາະ, ແຕ່ວ່າມັນຍາດບັບບໍ່ໄດ້ດອກ. ຂ້ອຍບໍ່ຍອມໃຫ້ມັນເອົາດອກບັບ. ໂອ້ຍ ໂງ່ຫຼາຍເວີຍ. ໄປຊະ. ໂອ້ຍ ຄືກັບຄອມເວີຍ. ແຕ່ວ່າອີ່ຫຍັງວະ ຈອນສັນກະໂງ່ໜ້ອຍໜຶ່ງເນາະ. ເຂົ້າໄປຢູ່ທີ່ວ່າມັນໃສ່ສະກິນເນາະ. ໂອ້ຍ ຫາມຶງເອີຍ. ຫຼິ້ນໂໝດປົກກະຕິນີ້ພົບກັບອັນພວກກາກໆເວີຍ. ບໍ່ມັນເນາະ ບໍ່ມັນຈັກໜ່ອຍ. ເຮົາກໍຈະຕ້ອງໄປຟາມບັບອີກກ່ອນເນາະ, ບັບເກືອບໝົດລະ. ຂ້າມີອາກ່ອນ ຂ້າມີອາກ່ອນ. ໂອ້ຍ ມັນຫາຍໂຕພໍດີເນາະ, ໄດ້ເຮັດຫຍັງມັນບໍ່ໄດ້. ຕາຍຫ່າຊ້ຳກູ ຕາຍຫ່າຊ້ຳກູ. ໂອ້ຍ ເສຍຫຼາຍເນາະ, ອັນຕິບໍ່ອອກ. ບໍ່ແມ່ນນະ ຍາດໄປຮຽບຮ້ອຍແລ້ວ. ອັນຕິບໍ່ອອກເນາະ, ບໍ່ແມ່ນຂ້ອຍເກັບໄປແລ້ວຕອນເມື່ອຕະກີ້ສອງຄົນຫັ້ນນະ. ຄືກັບຫຼິ້ນກັບຄອມເນາະ, ກາກຫຼາຍຝ່າຍຕົງຂ້າມ. ຍາດເຕົາເຂົາກ່ອນເນາະ. ໃຫ້ມັນເອົາໂລດເຕົານີ້. ຄືວ່າຫຼິ້ນກາກແທ້ວ່າຝ່າຍຕົງຂ້າມ. ໂອ້ຍ ຫິວຫຼາຍວະ. ນຳມາ ນຳມາ. ຂ້ອຍຮູ້ຢູ່ແລ້ວເນາະ ວ່າມັນຈະຕ້ອງເປັນແບບນີ້ ຂ້ອຍເລີຍມາລັກໜ້າ ເພາະຂ້ອຍນີ້ສະຫຼາດດີເນາະ ລອບຄອບອີກ. ໂຕນີ້ນີ້ ໂຕແທ້ມັນນີ້. ເອົາ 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 ໜີກ່ອນ ໜີກ່ອນ. ໂອ້ຍ ຕາຍຫ່າ ບໍ່ແມ່ນຂ້ອຍລອບໄປ ແລ້ວກໍໄປຂ້າໂຕແທ້ຂອງຮັນໂຊນີ້ກໍໄລ່ຢູ່ເນາະ ແຕ່ວ່າຜິດພາດໜ້ອຍໜຶ່ງ. ໂອ້ຍ ເຮັດຜິດພາດໄປໜ້ອຍໜຶ່ງ. ອຸລາດກໍໂງ່ອີກເນາະ ຍັງໂງ່ຢູ່ເນາະ. ໂອ້ຍ ດຽນ ດຽນຂອງຂ້ອຍກໍຍັງບໍ່ນຳປານໃດເນາະ. ຟາມ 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 ຈັງຫວະນີ້ຟາມ. ຄັກຫຼາຍ. ຝ່າຍຕົງຂ້າມ ໂອ້ ຕີລອດແລ້ວ. ເອົາໂຕທີສອງແລ້ວເນາະ ອັນນີ້ແມ່ນ. ຖືກຢາດໝົດ ຖືກຢາດໝົດແລ້ວຈັງຫວະນີ້. ຊຸບເປີຄິວແລ້ວເນາະຈັງຫວະນີ້. ແລ້ວກະຂໍເປັນມີນິຍາງ ອຳມະຫິດຊິໄດ້ບໍ່ເນາະ? ອຳມະຫິດຊິໄດ້ບໍ່? ໂອ້ຍ ເວລາໝົດແລ້ວບໍ? ກະຢາກຂໍອຳມະຫິດນຳແຫຼະຢູ່ຫຼອກ. ໂອ້ຍ ບໍ່ທັນເນາະ ເວລາໝົດ. ໂອ້ຍ ເສຍຫຼາຍຢູ່ເນາະ ບໍ່ໄດ້ອຳມະຫິດນີ້. ຫຼັງຈາກທີ່ເຂົາປັບປຸງໃໝ່ມາ ກະມາຫຼິ້ນແຕ່ເທື່ອດຽວນີ້ແຫຼະເນາະ. ໂຫດຫຼາຍເນາະຊຸມເຈົ້ານີ້. ໂອ້ຍ ມັນດີ ມັນດີ ມັນດີເວີຍ. ເກືອບໄລ່ບາກຄັ້ງສອງຄັ້ງ. ຂີ່ໄປແມ່ບັກຈອນສັນ. ໂອ້ ກູບໍ່ຂີ່ນຳກໍໄດ້ວະ ແບບນີ້ນີ້. ຄິດຊິມາຍາດບັບເນາະ. ໂອ້ຍ ບໍ່ໄດ້ໃດ ອ້າຍບໍ່ອະນຸຍາດເນາະ. ຫຼິ້ນຫຼັງປັບປຸງນີ້ກະຖືວ່າໃຊ້ໄດ້ເນາະ. ຄາຣີນານີ້ ມັນກະບໍ່ເປັນຕາໜ້າກຽດປານໃດເນາະ. ໂອ້ ຍາດບໍ່ທັນ ຍາດບໍ່ທັນ. ໂອ້ຍ ຫາມຶງ ເມື່ອຕະກີ້ນີ້ເປີດສະກິນສອງບໍ່ທັນເນາະ ເລີຍຕາຍ. ໂອ້ ມາເສຍແມ່ມຶງ. ໂອ້ ແຕ່ວ່າບໍ່ເປັນຫຍັງເນາະ ໄລ່ຢູ່ ໄລ່ຢູ່ ໄລ່ຢູ່ເນາະ ບໍ່ເປັນຫຍັງ ໄລ່ຢູ່. ຝ່າຍຕົງຂ້າມຄືວ່າຫຼິ້ນກາກແທ້ວະ. ອູລາດ ອູລາດຝ່າຍຕົງຂ້າມນີ້ກາກເນາະ ຕອນດຽນຂ້ອຍນຳເປັນເຄິ່ງພຸ້ນນະ. ຕອນນີ້ໃຜກໍໄດ້ເນາະ 1-1 ນີ້ ໃນຂະນະເວລານີ້ນີ້ ໃນນາທີນີ້ນີ້ ເພາະວ່າເງິນນຳລະ ວິວກໍນຳອີກ. ມາເຖິງກ່ອນເນາະ. ມີ ແລ້ວກະເຮົາກໍຈະຕ້ອງເອົາປ້ອມເນາະ ແມ່ນຈັກໜ້ອຍແພ້ນີ້ ໂອ້ ຕາຍຫ່າ ໝົດກັນນະ. ເອົາ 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 ໂອ້ຍ ສ່ຳນີ້ກໍຊະນະແລ້ວເນາະ. ໂອ້ຍ ຍອມແພ້ນະ ຄືວ່າກາກແທ້ວະເນາະ. ໄຄໜ້ານີ້ດີ້ນອັນຫຼັງປັບປຸງນີ້ໂຫດຢູ່ເນາະ. ໂຫດຢູ່ ໂຫດຢູ່. ສຳລັບຄລິບນີ້ກະຂໍຈົບໄປເທົ່ານີ້ກ່ອນເນາະ. ກະຕໍ່ໄປກະຈະຫຼິ້ນໂຕໃໝ່ໃຫ້ເບິ່ງເນາະ, ໂຕທີ່ວ່າມັນຫຼິ້ນຍາກໜ້ອຍໜຶ່ງນີ້ກະຈະຫຼິ້ນໃຫ້ເບິ່ງເນາະ, ໂຕທີ່ວ່າມັນທ້າທາຍນີ້. ແຕ່ວ່າສຳລັບຄລິບນີ້ກະຂໍຈົບໄປເທົ່ານີ້ກ່ອນເນາະ. ແຕ່ວ່າຢ່າລືມເນາະ ໃຜທີ່ເຂົ້າມາເບິ່ງກົດຕິດຕາມໄດ້ເນາະ, ຖ້າໃຜທີ່ວ່າເຂົ້າມາເບິ່ງນີ້ ແລ້ວກໍກົດແຊເນາະ ໃຫ້ໝູ່ຫຼາຍຄົນໄດ້ເບິ່ງນຳກັນເນາະ. ສຳລັບຄລິບນີ້ກະຂໍຈົບໄປເທົ່ານີ້ລະ.